ສະບາຍດີທຸກຄົນ, ມື້ນີ້ເຮົາຊິມາອັບເດດເສັ້ນທາງພູໄຮ ລະຫວ່າງຫົວພູໄຮລົງໄປຫາບ້ານນາຫີນ. ດຽວເຮົາຈະໄປເບິ່ງນຳກັນເລີຍວ່າເພິ່ນສ້ອມແປງ ແລະ ປູຢາງໄດ້ຈັກເປີເຊັນແລ້ວ. ດຽວເຮົາໄປເບິ່ງນຳກັນເລີຍ. ຈະຂຶ້ນເໜືອຫຼືລົງໃຕ້ ໄປທາງໃດເຮົາກໍພົບເສັ້ນທາງ. ໂອ້ ເສັ້ນທາງອັນແສນຍາວໄກ ແຕ່ເສັ້ນທາງສະຫວ່າງໄສວ ພວກເຮົາສຸກໃຈ ພວກເຮົາກ້າວໄປ. ຢູ່ລະຫວ່າງກາງພູ ເພິ່ນກໍໄດ້ປູຢາງຊັ້ນໜຶ່ງເປັນທີ່ຮຽບຮ້ອຍແລ້ວ ແລະ ກຳລັງຈະປູຊັ້ນທີສອງຕໍ່. ສຳລັບເສັ້ນທາງພູໄຮ ຕັ້ງແຕ່ຫົວພູລົງໄປຫາບ້ານນາຫີນ ເພິ່ນກໍປູຢາງໄດ້ປະມານ 40 ເປີເຊັນແລ້ວ. ສຳລັບວິດີໂອນີ້ ເຮົາຈະເອົາພາບເສັ້ນທາງທີ່ເພິ່ນສ້ອມແປງສຳເລັດແລ້ວ ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ສ່ວນທາງແດງທີ່ຍັງບໍ່ທັນໄດ້ສຳເລັດນັ້ນ ເພິ່ນກຳລັງສ້ອມແປງຢູ່. ເຮົາຈະຖ່າຍພຽງເລັກນ້ອຍ ຄືດັ່ງທີ່ທ່ານຜູ້ຊົມເຫັນໃນຕົ້ນຄລິບນັ້ນ. ໂອ້ ເສັ້ນທາງອັນແສນຍາວໄກ ແຕ່ເສັ້ນທາງສະຫວ່າງໄສວ ພວກເຮົາສຸກໃຈ ພວກເຮົາກ້າວໄປ.